ນຳເອົາກາເຟຫໍ່ເຂົ້າໄປໃນເຂົ້າຕົ້ມສາມຫຼ່ຽມ. ທຸກໆປີໃນມື້ 5 ຄ່ຳເດືອນ 5 ຕາມປະຕິທິນຈັນທະຄາດຂອງຈີນ ແມ່ນບຸນຕວນອູຂອງຈີນ. ບຸນຕວນອູເປັນໜຶ່ງໃນສີ່ບຸນໃຫຍ່ດັ້ງເດີມ ຮ່ວມກັນກັບບຸນກຸດຈີນ. ປີ 2009 ໄດ້ຖືກບັນຈຸເຂົ້າໃນລາຍຊື່ມໍລະດົກວັດທະນະທຳທີ່ບໍ່ແມ່ນວັດຖຸຂອງອົງການຢູເນສໂກ. ຈົງຈື ຫຼື ເຂົ້າຕົ້ມສາມຫຼ່ຽມ ແມ່ນອາຫານແຊບທີ່ມີສັນຍະລັກຂອງບຸນນີ້. ປັດຈຸບັນ ບັນດາລົດຊາດໄດ້ຮັບການປະດິດສ້າງໃໝ່ກໍປາກົດອອກມາຢ່າງຕໍ່ເນື່ອງ. ໃນນັ້ນ ເຂົ້າຕົ້ມສາມຫຼ່ຽມລົດຊາດກາເຟ ກໍແມ່ນອົງປະກອບທີ່ມີເອກະລັກພິເສດຂອງຢຸນນານ. ເນື້ອທີ່ການປູກ ແລະ ປະລິມານການຜະລິດຂອງກາເຟຢຸນນານ ກວມເອົາຫຼາຍກວ່າ 98 ສ່ວນຮ້ອຍໃນທົ່ວປະເທດຈີນ. ສະເພາະພູເອີກໍມີເນື້ອທີ່ຂອງການປູກເຖິງ 667 ຕາແມັດ. ປະລິມານຂອງການຜະລິດກາເຟຕໍ່ປີແມ່ນ 5.8 ໝື່ນໂຕນ. ບັນຍາກາດຂອງສະຖານທີ່ບໍລິໂພກກາເຟໃນທ້ອງຖິ່ນກໍມີຄວາມອຸດົມສົມບູນ. ສ່ວນໃຫຍ່ຖະໜົນທີ່ມີການຕົບແຕ່ງເປັນຫົວຂໍ້ ແລະ ສະຖານທີ່ອື່ນໆກໍໄດ້ກາຍເປັນສະຖານທີ່ທ່ອງທ່ຽວທີ່ໄດ້ຮັບຄວາມນິຍົມຫຼາຍ. ການປະສົມປະສານກັນຂອງກາເຟ ແລະ ເຂົ້າຕົ້ມສາມຫຼ່ຽມ ຈຶ່ງບໍ່ແມ່ນເລື່ອງບັງເອີນ. ຄວາມດ່າງ ແລະ ທາດອາຊິດໃນກາເຟສາມາດປະສານເຂົ້າກັບເຂົ້າໜຽວໄດ້ເປັນຢ່າງດີ. ປີກາຍນີ້ເຂົ້າຕົ້ມສາມຫຼ່ຽມລົດຊາດກາເຟຫອມທີ່ພູເອີໄດ້ທົດລອງການເຮັດໃນວົງແຄບ ແຕ່ກໍໄດ້ຮັບຄວາມນິຍົມຊົມຊອບ. ປີນີ້ກໍໄດ້ເພີ່ມການຜະລິດຂຶ້ນ, ປັບປຸງປະລິມານການນຳໃຊ້ຜົງກາເຟ ເຮັດໃຫ້ມີກິ່ນຫອມປະສົມປະສານກັນໄດ້ເປັນຢ່າງດີ. ໃນເວລາຂອງການຜະລິດກໍໄດ້ມີການກະກຽມວັດຖຸດິບ ເຊັ່ນ ໃບໄຜ່ຫໍ່ເຂົ້າຕົ້ມ, ເຂົ້າໜຽວ, ເມັດກາເຟ, ຊີ້ນໝູສາມຊັ້ນ ແລະ ອື່ນໆ. ເຂົ້າໜຽວຫຼັງຈາກທີ່ແຊ່ໄວ້ແລ້ວ ກໍນຳມາປະສົມປະສານກັບຜົງກາເຟ, ໝາກໝ່ອນແຫ້ງ, ໃບໄຜ່ຫໍ່ເຂົ້າຕົ້ມ. ຫຼັງຈາກທີ່ເອົາໄປລວກນ້ຳແລ້ວ ກໍພັບເປັນຮູບຈວຍ, ຫໍ່ໃສ່ເຂົ້າໄປໃນ ແລ້ວມັດໃຫ້ແໜ້ນ. ເຂົ້າຕົ້ມສາມຫຼ່ຽມລົດຊາດກາເຟທີ່ໄດ້ຕົ້ມສຸກແລ້ວ ຈະສົ່ງກິ່ນຫອມຂອງກາເຟ ແລະ ໝາກໝ່ອນແຫ້ງທີ່ປະສົມປະສານກັນອອກມາ. ການປະສົມປະສານກັນຂອງກິ່ນຫອມສົດຊື່ນຂອງໃບໄຜ່, ເຂົ້າໜຽວທີ່ໜຽວນຸ້ມ, ກິ່ນຫອມເຂັ້ມຂຸ້ນຂອງກາເຟ ແລະ ຄວາມສົ້ມຫວານຂອງໝາກໝ່ອນ ກໍໄດ້ກໍ່ໃຫ້ເກີດມີປະສົບການໃນລົດຊາດທີ່ແປກໃໝ່.